ຫຼັງຈາກຫ້ອງໂຖງທີ່ເຮົາມາທາງດ້ານໜ້າແລ້ວ ເຮົາໄປປີກຂວາເນາະ ເຮົາຊິບໍ່ໄປປີກຊ້າຍ ເຮົາຈະຍ່າງຊື່ບາດນີ້ ຊື່ນີ້ກໍຈະເປັນຫ້ອງໂຖງທີ່ຂັ້ນໄດລົງຢູ່ທາງດ້ານໜ້າ. ກໍຈະມີຂັ້ນໄດເລື່ອນ ລົງຂັ້ນໄດເລື່ອນໄປ. ໂອ້ ນີ້ໄມ້ນະ ໄມ້ນີ້ຈະບໍ່ເຫຼື້ອມເນາະ ຈະທາສີດ້ານ. ບໍ່ແນ່ໃຈວ່າເປັນໄມ້ຫຍັງ ໜ້າຈະເປັນແຄນເຮືອບໍ່ ລັກສະນະສີໄມ້ ຫຼືວ່າແຕ້ຫໍ. ຄຸ້ນໆ ໄມ້ນີ້ເວີຍ ຫຼືວ່າໄມ້ແຄນ. ລົງລິບມາແລ້ວ ຂຶ້ນລິບ ລົງຂັ້ນໄດເລື່ອນມາແລ້ວ ບໍ່ມີລິບເນາະ ບໍ່ມີ. ມາເຈີໂຕນີ້ ປາດໂທ້ ຕໍນີ້ ຕໍຍັກ. ດຽວນີ້ຈະມີສຽງຫຼັງຄາດິນຕອບແຕບຕອບແຕບໜ້ອຍໜຶ່ງ ໄມ້ຍັກ. ຫຼັງຈາກລົງຂັ້ນໄດເລື່ອນມາເນາະ ຢູ່ປີກຂວານີ້ກໍຈະມີ ວ້າວ ຮູບນີ້ຫັ້ນຢູ່ທາງເຂດພາກໃຕ້ເດ້ນີ້ ຂອງລາວນີ້ ຈະມີຫຼາຍເນາະ ເປັນຮູບປັ້ນເໝືອນ ຮູບປັ້ນ ມາຮູບອັນ ຮູບຂວັດ ຂວັດຄົນເໝືອນ ເໝືອນຄົນ. ຕໍນີ້ບັກໃຫຍ່ ມັນສຳຄັນຢູ່ທີ່ຄົນຂວັດນານີ້ນະ ຄັນຊ່າງຂວັດແຮ່ງກະງາມ ຄັນບໍ່ຊ່າງຂວັດກໍຈະບໍ່ງາມ. ໂອ້ ໄມ້ນີ້ ຂວັດອອກມາແລ້ວເປັນແນວນີ້ ສຸດຍອດເລີຍ. ໂອ້ ເອົາໄຟມາເຍືອງໃສ່ແລ້ວ ສ່ອງໃສ່ແລ້ວເປັນອີກແບບໜຶ່ງເລີຍນີ້. ໂອ້ ບໍ່ທຳມະດາ. ໂອ້ ໂທ້ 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 ນີ້ບໍລິເວນຂອງການຂວັດພະນີ້ນະ ມີພະ ແລ້ວກໍມີເຫັດນ້ຳເຕົ້າບໍ ຫຼືແມ່ນຫຍັງນີ້ ຈະຢູ່ນີ້ໝົດນີ້. ເຂົາເອີ້ນຫຍັງນີ້ ເຮົາກໍບໍ່ຮູ້ວ່າເພິ່ນເອີ້ນຫຍັງ ອຸ້ມລຸມອິມລິມຢູ່ນີ້. ເອົາ ຢູ່ນີ້ກໍມີບອກວ່າຕົ້ນກະຖິນໃຫຍ່ໃຈກາງເມືອງວຽງຈັນ. ຊິວ່າເປັນໝາກໄມ້ກໍວ່າແມ່ນເດ້ເນາະ ຊົງນີ້ ເຊິ່ງເຮົາກໍບໍ່ຮູ້ວ່າເພິ່ນເອີ້ນຫຍັງ. ນີ້ຄວາມສູງໜ້າຈະຢູ່ທີ່ປະມານ 10 ແມັດ ຫຼືວ່າ 12 ແມັດ. ເຮົາລົງຂັ້ນໄດມາ ດຽວເຮົາຊິໄປປີກຂວາກ່ອນເນາະ ລົງຂັ້ນໄດມາໄປປີກຂວາກ່ອນ. ກໍມີເວລາມາໄຈ້ເບິ່ງແຕ່ລະຮູບລະຮູບເນາະ ກໍຊິສຸດຍອດ. ອັນນີ້ເປັນໄມ້ ເປັນເຕາະ ເປັນເຫງົ້າເນາະ ເປັນເຫງົ້າໄມ້. ແລ້ວກໍຈະມາສະຫຼັກເປັນບ້ານເປັນເມືອງ ເປັນມຸມໜຶ່ງຂອງມຸມເມືອງ. ອັນນີ້ເປັນພວກປະເພດຕໍໄມ້. ຕໍໜຶ່ງສາມາດບັນຈົງລົງໄດ້ຫຼາຍລັກສະນະຂອງການລະບຸເນາະ ບໍ່ວ່າຈະເປັນສັດສາວາສິ່ງ, ຕົ້ນໄມ້, ພືດພັນທະຍາຫານ, ພະ, ສັດ. ໂອ້ ຄົນຄິດນີ້ກໍບໍ່ທຳມະດາເດ້ ບັນຈົງລົງທຳມະຊາດຫີນ ຊົງເນາະ ອັນນີ້ຊົງພະ. ຍອດສຸດ ສຸດຍອດ. ແຕ່ລະຫ້ອງກໍຈະມີແອໃສ່ ໃສ່ແອເພດານ ເຢັນເນາະ ກໍໜ້າເຂົ້າຊົມ. ອັນນີ້ມັນຄ້າຍຄືເປັນເມືອງໜຶ່ງ ຢູ່ຜາ ເປັນໝູ່ບ້ານໜຶ່ງຢູ່ຕີນຜາ ແລະ ມີຮູບພະໃຫຍ່ໆ ຮູບປັ້ນພະໃຫຍ່ໆ. ຄົນຄິດນີ້ກໍບໍ່ທຳມະດາເດ້ ແຕ່ລະຮູບນີ້ ຍ້ອນເພິ່ນຫ້າມບໍ່ໃຫ້ເຂົ້າ ເປັນອີກຈຸດເນາະ ບໍ່ຮູ້ວ່າເປັນຫຍັງເພິ່ນບໍ່ໃຫ້ເຂົ້າ ໜ້າຈະມີຫຍັງແບບນີ້ ຍັງບໍ່ທັນເປີດໃຫ້ເຂົ້າຊົມ. ໂອ້ ແຕ່ວ່າສ່ອງໄດ້ ນີ້ຈະເປັນຮູບແຕ້ມ. ເອົ້າ ເພິ່ນບໍ່ໃຫ້ເຂົ້າຊົມເທື່ອນະ. ຫ້ອງນີ້ຄວາມສູງກໍຢູ່ທີ່ປະມານ 4 ແມັດ ໜຶ່ງ ສອງ ສາມ ສີ່ 4 ແມັດ ຄວາມສູງຂອງອາຄານ. ເອົາ ສຸດຍອດ. ໂອ້ ປູດນີ້ ປູດສີຂາວ ປູດໄມ້. ຕົວນີ້ກໍເປັນປູດໄມ້ຄືກັນ ບັນຈົງອອກມາເປັນ ມີນາກ ມີມັງກອນ ຢູ່ນຳກັນ ໜ້າຈະແມ່ນ. ອັນນີ້ແມ່ນໜ້າພະເຄິ່ງໜຶ່ງ ໜ້າງ່ຽງເດີ ຕໍໄມ້ ຄັນຖິ້ມໄວ້ກະມີແຕ່ວ່າດັງໄຟເທົ່ານັ້ນລະນີ້. ແຕ່ເມື່ອເວລາເອົາມາບັນຈົງລົງແລ້ວນີ້ ປ້າ ກາຍເປັນມູນຄ່າ ໜ້າຈະຫຼາຍສິບລ້ານ ມູນຄ່ານີ້ປະເມີນບໍ່ໄດ້ ບາງທີໜ້າຈະຫຼາຍກວ່າ 10 ລ້ານ. ພິລຶກ ຫ້ອງນີ້ສະເພາະປູດໄມ້ ປູດລະປະຕົວນີ້ ໃສ່ຊື່ໃຫ້ໂດຍໂຕເຮົາເອງ. ປ້າ ອັນນີ້ເມືອງຢູ່ຈອມພູ ມີຕົ້ນໄມ້ ມີພະ ມີຫຍັງ ຄັກ ຕົວນີ້ສຸດຍອດ. ມາຕໍ່ກັນທີ່ຫ້ອງປີກຊ້າຍ ຫຼັງຈາກເຮົາລົງຈາກອັນຄັນໄດເລື່ອນມາ ກະດັ່ງທີ່ທາງເຈົ້າໜ້າທີ່ປະຈຳດູແລຢູ່ໃນຫ້ອງລຸ່ມນີ້ແມ່ນບອກວ່າເບື້ອງນີ້ຈະເປັນສິລະປະປະສົມປະສານ ບໍ່ແມ່ນຂອງລາວເນາະ ຈະມີປະສົມປະສານລະຫວ່າງປະເທດອ້ອມຂ້າງ ກະເຊິ່ງຈະເຫັນຢູ່. ໂອ້ ແມ່ນແທ້ເນາະ ມີຮອດອີຢິບ ມີຮອດຊົງຢູໂຣບເນາະ. ເບິ່ງໜ້າຕາ ມີພະ ມີຊົງຄົນກຳປູເຈຍເນາະ. ເຫັນບອກວ່າມີທັງໄທພ້ອມເດ້ຢູ່ໃນນີ້. ສິລະປະຕົວນີ້ຈະຫຼາຍເນາະ ເພາະວ່າຫຼາຍຊ່າງ ແຕ່ວ່າມີແຕ່ຊ່າງບ້ານເຮົາ. ຕົ້ນແບບນີ້ກໍຄົງຈະແມ່ນຜູ້ນີ້ແຫຼະ ເປັນຕົ້ນແບບນີ້. ມີຮູບນາງນີ້ຈັກຈຸດນີ້ຄືຊິດີເວີຍ. ໂອ້ ບໍ່ຈັກຊິເບິ່ງ ເບິ່ງຕົວໃດກໍງາມໝົດ. ໂອ້ ໄມ້ຕົວນີ້ມັນໄມ້ຫຍັງວະ? ປານໄມ້ສັກເລີຍ. ໂອ້ ໄມ້ສັກແທ້ຕົວນີ້. ເບິ່ງລັກສະນະລາຍນີ້. ໂອ້ ພິລຶກ ຕໍນີ້ ໜ້າຈະເປັນຕໍໄມ້ສັກ. ໂອ້ ລາຍນີ້ສຸດຍອດ. ຄັນແມ່ນກໍບໍ່ຫຼຸດລະ 300-400 ປີ ຕົ້ນນີ້. ນີ້ກໍຍັງບໍ່ແລ້ວເນາະ ເພິ່ນຍັງບໍ່ໃຫ້ເຂົ້າ. ອັນນີ້ຊົງຈີນຕົວນີ້ນະ ລັກສະນະແບບຈີນ ເພິ່ນຍັງບໍ່ໃຫ້ເຂົ້າ. ມີຮູບສີໜ້າເນາະ ຫຼືວ່າຊົງໜ້າ ເປັນຮູບທ່ອນໄມ້ທີ່ແກະສະຫຼັກໃບໜ້າຂອງຊົນຊາວເອເຊຍ ອາຣັບບໍແດ່ ໃນສ່ວນໜຶ່ງ. ມີຮອດຂອມບໍ່ແດ່ ເບິ່ງລັກສະນະນີ້ ມີຫຼາຍ. ມີຮູບຊົງໃບໜ້າ. ໂອ້ ໄມ້ນີ້ເປັນທ່າໃດກໍ ສາມາດເອົາມາເປັນຮູບຄົນໄດ້ ຫຼືເປັນຮູບພະໄດ້. ກ້ອນນີ້ເປັນຈັ່ງຊີ້ກໍຍັງສາມາດເອົາເປັນຮູບໄດ້. ເອົາ ກໍຊິພໍໄດ້ເຫັນກັນໄປແລ້ວເນາະ ວ່າຫ້ອງນີ້ເປັນແບບໃດ ລັກສະນະຂອງຫ້ອງນີ້. ມີເວລາກໍມາໄຈ້ເບິ່ງເນາະ ໄຈ້ລະອຽດເບິ່ງວ່າຊົງເປັນແນວໃດ. ຄັນຜູ້ບໍ່ໃສ່ໃຈລາຍລະອຽດແດ່ ແລ້ວກໍເບິ່ງລວບໆ ແລ້ວກໍໄປ. ຜູ້ທີ່ມັກສິລະປະນີ້ກໍຊິໄຈ້ເບິ່ງລະອຽດເນາະ ແລ້ວກໍສົນໃຈເລື່ອງໄມ້ນີ້ກໍຊິມາສັງເກດເບິ່ງໄມ້ນີ້ເປັນໄມ້ອີ່ຫຍັງ ລວມທຸກໄມ້ຢູ່ໃນນີ້. ດູແຕ່ ໂອ້ ໄມ້ນີ້ບໍ່ໄດ້ວ່າຮູບພະພຸດທະຮູບເດ້ ເນັ້ນທີ່ໄມ້ພຸ້ນເດ້ນີ້. ວ່າຊິເປັນແຕ່ຂາວ່າ ໂຕນີ້ລາຍຄືວ່າງາມແທ້. ໂອ້ ຊິເປັນໄມ້ຫຍັງວະ ຄືພິລຶກແທ້. ລາຍນີ້ສຸດຍອດເລີຍ ໄມ້ນີ້. ວ້າ ຄືຂະໜາດເລີຍ. ສອງທ່ອນ ສອງປ່ຽງ ຂາຕ່າງຫາກ ເອົາມາຕໍ່ກັນເນາະ ມືຕ່າງຫາກ. ເບິ່ງເດີ ອ່ານເບິ່ງຈັກຂໍ້ຄວາມກ່ອນ. ກະຖິນນະລົງ ຊະນະມານ ມານວິໄສ. ໂອ້ ບໍ່ທຳມະດາ. ໂອ້ ເພິ່ນລັອກເລີຍເນາະ ລັອກນີ້ ມີລັອກອີກ ມີລັອກກາລະວັດອີກ ຖືວ່າບໍ່ໃຫ້ອອກ. ຮອຍຕໍ່ໄມ້ ຮູບນາງຕີກອງ. ຮູບໜ້າ ຮູບພະ ໄມ້ນີ້ສຸດຍອດ. ເອົາ ຄວາມອະລັງການຍັງບໍ່ສິ້ນສຸດ. ດຽວເຮົາໄປຕໍ່ກັນອີກທາງດ້ານເທິງ. ກ່ອນທີ່ເຮົາຈະໄປປີກຊ້າຍ ເວລາເຂົ້າຫ້ອງໂຖງມາ ເຮົາມາເບິ່ງຮູບນີ້ກ່ອນ. ບໍ່ທຳມະດາ ຮູບຄວັດໂຕນີ້ ພິລຶກ. ມາທາງດ້ານຂ້າງນີ້ກະອອກໄປກິນອາກາດໜ້ອຍໜຶ່ງ. ໂອ້ ເອົາຕົ້ນໄຊມາໃສ່ ກໍບໍ່ທຳມະດານີ້ກະນະ. ຕົ້ນໄຊນະກະສອຍອອກ. ຕັ່ງນັ່ງ ຄວາມຍາວກະໜ້າຈະ 3 ແມັດ. ວິທີການເນາະ ໃຊ້ຕີນວາງ. ເຮັດເປັນໄມ້ນັ່ງຫຼິ້ນ ເປັນທ່ອນເລີຍໜ້າບ້ານ. ນີ້ຫ້ອງປີກຊ້າຍ ຈາກທີ່ເຮົາເຂົ້າມາຂອງອາຄານໃຫຍ່ເນາະ. ເນາະ ຫ້ອງທີ່ເຮົາມານີ້ເພິ່ນເອີ້ນວ່າອາຄານພະບຸດດາແບັງ. ສຸດຍອດ ຫ້ອງບຸດດາບະ. ຫ້ອງນີ້ຈະເປັນອີກຫ້ອງໜຶ່ງທີ່ຈະມີຕູ້ແກ້ວ. ໂອ້ ສະແດງເຖິງຂອງເກົ່າແກ່ເດ້ນີ້. ຫ້າມຈັບຫ້າມບາຍ ຂອງເກົ່າແກ່. ສ່ວນໜຶ່ງກໍອາດຈະເປັນຂອງຝາກບໍ່ຢູ່ນີ້ ຫຼືວ່າຂອງທີ່ເພິ່ນເອົາມາຝາກໄວ້. ອັນ ຂໍອະນຸຍາດຖາມ ຫ້ອງນີ້ອາດຈະເປັນຫ້ອງສ່ວນໜຶ່ງນີ້ແມ່ນມີບຸກຄົນເອົາມາຝາກໄວ້ເນາະ? ໂດຍ. ໂອ້ ສົມພໍຈັ່ງຄ່ອຍມີຕູ້ແກ້ວເນາະ. ພະສ່ວນຫຼາຍແມ່ນເພິ່ນ ບາງວັດເນາະ ເພິ່ນບໍ່ສາມາດຈັດເກັບໄດ້. ໂອ້ ເພິ່ນມາຮັກສານີ້ໄວ້. ໂດຍ. ໂອ້ ແລ້ວເພິ່ນກໍເລີຍເອົາມາຝາກໄວ້ນີ້. ເຈົ້າ ເຈົ້າ ເຈົ້າ. ໂອ້ ໄດ້ເຂົ້າໃຈແລ້ວຊັ້ນ. ໂດຍ. ສົມພໍຄ່ອຍມີແກ້ວ ຂອບໃຈ. ໂດຍ. ເປັນຂອງທີ່ຢູ່ກັບວັດ, ບາງບ່ອນກະວັດທີ່ວ່າຄວາມປອດໄພບໍ່ສູງເນາະ, ເພິ່ນກໍເລີຍເອົາມາຝາກໄວ້. ໂອ້ ເບິ່ງດູ ຄຳວ່າເກົ່າແກ່ນີ້ມັນຊິຈັກຮ້ອຍປີ ຊິຈັກພັນປີ ບໍ່ທຳມະດາ. ທີ່ເປັນຕູ້ ເປັນຕູ້ ໂອ້ ຂອງທີ່ມີຄຸນຄ່າຫຼາຍ ຫຼາຍຮ້ອຍ ຫຼາຍຮ້ອຍລ້ານ ຫຼາຍຕື້ ຂອງເກົ່າ ເພິ່ນເອົາມາຝາກໄວ້ແມ່ນແຫຼະ, ເອົາມາປະໄວ້ຢູ່ເຮືອນກະບໍ່ໄດ້ປະໂຫຍດອັນນັ້ນເນາະ, ກໍເລີຍເອົາມາຝາກໄວ້ຢູ່ທີ່ຫໍພິພິທະພັນແຫ່ງນີ້ ກະໃຫ້ຜູ້ຄົນໄດ້ຊື່ນຊົມ ໄດ້ເຫັນປະຈັກຕາ. ຖືວ່າເປັນແນວຄວາມຄິດທີ່ ໂອ້ ຍອດສຸດເລີຍ. ຮູບພະ ໂອ້ ນີ້ຍັງເຫຼື້ອມງາມຢູ່ ພະແຕ່ລະອົງ ເບິ່ງໃນຄວາມເກົ່າ. ໂອ້ ອົງນີ້ເກົ່າຂະໜາດໃດ ຊິເກົ່າຂະໜາດໃດ. ຄັນມີປີລະບຸນີ້ຄືຊິຄັກເລີຍ. ເພິ່ນຄົງຈະຄົມສະຫຼັກໄວ້ທາງຫຼັງ ໜ້າຈະ ໄປສ່ອງໆເບິ່ງກັນ. ເພິ່ນມີລະຫັດໄວ້ ບໍ່ທຳມະດາ. ຮູບຂອງເກົ່າ ນາກ ອາດຈະເປັນຂອງຕ້ອນ ຂອງຝາກໃນສະໄໝດຶກດຳບັນ. ໂອ້ ສີມືຊ່າງນີ້ບໍ່ທຳມະດາ ກວ່າຈະເຮັດໄດ້ແນວນີ້ ບໍ່ທຳມະດາ. ຖືວ່າເປັນຫ້ອງພະກໍວ່າແມ່ນດຽວນີ້ເນາະ, ຊັ້ນຈັ່ງຄ່ອຍເຫັນມີພະພົມ ເປັນຫ້ອງພະ. ໂອ້ ດູຊິດູ. ຄວາມເກົ່າ ຄວາມເກົ່ານີ້ ໂອ້ ບໍ່ທຳມະດາ ຈັກຮ້ອຍປີນີ້. ເບິ່ງແຕ່ວ່າມີສະໜິມ ມີຄວາມເກົ່າຍັງຕິດຄ້າງຢູ່ກັບນີ້ ເພາະວ່າວັດຖຸທີ່ເອົາມາເຮັດນີ້ກໍບໍ່ຮູ້ວ່າເປັນ ມີສ່ວນປະສົມຂອງໂລຫະຫຍັງແດ່. ເມື່ອເວລາມັນຖືກອາກາດ ມັນກໍຈະຂຶ້ນສະໜິມ. ຍອດສຸດ ແລະ ສຸດຍອດ. ຫ້ອງນີ້ເປັນຫ້ອງພະ. ມີທັງໃໝ່ ທັງເກົ່າ ແລະ ທັງເກົ່າ. ເປັນຫ້ອງພະ ສົມວ່າຫ້ອງພະອີ່ຫຼີເນາະ. ມີແຕ່ຂອງເກົ່າຢູ່ໃນນີ້. ຢາກເຫັນຂອງເກົ່າແລ້ວມາເບິ່ງຢູ່ນີ້ ຫຼາຍກວ່າຢູ່ຫໍພິພິທະພັນແຫ່ງຊາດ. ໂອ້ ສາເຄີຍເຂົ້າໄປເບິ່ງແບບວ່າພະສຸກ ພະເສີມ ພະໄສ. ໂອ້ ນີ້ໜ້າຈະເປັນຈຳລອງ. ອົງນີ້ໜ້າຈະເປັນພະສຸກເນາະ ແມ່ນບໍ່? ເຮົາກໍບໍ່ຊ່າງເບິ່ງ. ເອົ້າ ມີແຕ່ຂອງເກົ່າ. ສົງໄສອັນນີ້ແມ່ນຫຍັງ? ເກົ່າແທ້ເກົ່າວ່າ ຊິເກົ່າຈັກຮ້ອຍປີ. ໂອ້ ຄັນມີປະຫວັດໄວ້ເນາະ ແຕ່ລະຊິ້ນແຕ່ລະອັນນີ້ ຄັນມີປະຫວັດໄວ້ນີ້ ໂອ້ ສຸດຍອດ. ດຽວຊິຖາມທາງອັນນາງໄວ້ເບິ່ງກ່ອນ. ໂອ້ ມີໂຕະໜ້ອຍໜຶ່ງຢູ່ນີ້ວາງ. ຕ້ອງມີຫຍັງແດ່ຢູ່ນີ້ ເພິ່ນຍ້າຍອອກໄປນີ້. ໜ້າຈະແມ່ນອັນໃດອັນໜຶ່ງຢູ່ນີ້ ເພິ່ນຢອງ ແຕ່ເພິ່ນຍ້າຍອອກໄປກ່ອນ ຫຼືວ່າກຳລັງຊິເອົາເຂົ້າມານີ້ ສອງຊຸດນີ້. ແລ້ວເພິ່ນກຽມແລ້ວນີ້. ໂອ້ ກຽມໄວ້ ຈະເປັນຕູ້ເດ້ນີ້ ຈະເປັນຕູ້ແກ້ວນີ້ ກຽມໄວ້ນີ້. ໂອ້ ໜ້າຈະເປັນອົງໃຫຍ່ແລ້ວນີ້ ຕ້ອງເປັນພະອົງໃຫຍ່ແລ້ວນີ້ ເພິ່ນກຽມໄວ້ແລ້ວນີ້. ໂອ້ ຄັນມານີ້ ປ້າ ຄືຊິບັກໃຫຍ່ ບໍ່ຫຼຸດລະ ໜ້າຈະປະມານແມັດ 50 ຄວາມສູງ ເພິ່ນກຽມໄວ້ນີ້ ເປັນຫ້ອງ. ສຸດຍອດອີກຫ້ອງໂຕນີ້. ອອກຈາກອາຄານກະເຮົາມາເບິ່ງວ່າຢູ່ບໍລິເວນນອກອາຄານເນາະ ເພິ່ນກະມີຕົ້ນໄມ້ມາປູກໄວ້ ກະບໍ່ແນ່ໃຈວ່າເປັນຕົ້ນຫຍັງເນາະ ໜ້າຈະເປັນຕົ້ນ ວ່າຕົ້ນແບບນີ້ບໍ່ແນ່ໃຈວ່າຕົ້ນຫຍັງ ເພິ່ນເອົາເປັນຕົ້ນມາປູກເລີຍ. ໂອ້ ບໍ່ຕາຍເວີຍ ເອົາມາບັກໃຫຍ່ປານນີ້. ຕົ້ນກົກຂາວໆນີ້ ຕົ້ນຫຍັງເນາະ? ຕົ້ນເປື່ອຍບໍ່ເນາະ? ຄືວ່າພິລຶກແທ້ເວີຍ ໃຫຍ່ຫຼາຍເນາະ. ອັນນີ້ນອກອາຄານເດີ ນອກອາຄານ ແລ້ວກະຢູ່ຕິດອາຄານນີ້ກະມີຫ້ອງນ້ຳອີກເນາະ. ຖືວ່າມີຫ້ອງນ້ຳບໍລິການນີ້ ທັງມາທັງນອກທັງໃນ ຖືວ່າສຸດໆຂອງຄວາມອະລັງການ ສຸດຍອດເນາະ ຖືວ່າມາຮອດມາເຖິງ. ເອົາ ຄົນເມືອງຫຼວງມາຮອດມາເຖິງ ຖືວ່າສຸດຍອດແລ້ວເນາະ. ຖືວ່າໝົດແລ້ວເດ້ນີ້ ບ່ອນໄປນີ້ ຍັງເຫຼືອແຕ່ເປັນສະຖານທີ່ນອກ ແລ້ວກໍຫ້ອງອາຫານ. ຄັນວ່າຊິໄປຕໍ່ກໍໄປ ບໍ່ໄປຕໍ່ກໍນັ່ງຢູ່. ໄປຕໍ່ ໄປລຸກ. ໂອ້ ບໍ່ທຳມະດາ. ດີມາພົບກັບທ່ານພິສິດ ເຈົ້າຂອງເພິ່ນກຳລັງມາຕິດຕາມເບິ່ງການກໍ່ສ້າງ ສຸດຍອດເລີຍ. ນີ້ຢູ່ທາງດ້ານນອກອາຄານເນາະ ກຳລັງມີການສ້າງສາ. ສອງຟາກຂ້າງມີຫ້ອງນ້ຳ. ປີກຊ້າຍຂອງປະຕູໂຂງທີ່ເຮົາຂຶ້ນມາຊົມຫໍພິພິທະພັນກໍແມ່ນເປັນສວນ ແລະ ຢູ່ບໍລິເວນສວນນີ້ກໍມີຮ້ານອາຫານເນາະ ຊຶ່ງປິ່ນໜ້າໃສ່ກັບທາງໜອງເຊື່ອມເລີຍ. ຖືວ່າ ໂອ້ ຄັນຍາມໜາວນີ້ ຫຼືວ່າຕອນແລງຕອນເຊົ້ານີ້ ລົມພັດຄືຊິເຢັນວີໆ ແມງໝີ່ຕອມແມງເຜິ້ງ. ເຖິງຂັ້ນວ່າແມ່ນເກົ່າ ຫຼືວ່າເກົາ ຫຼືວ່າຕາຍແລ້ວ ກໍຍັງສະຫງ່າຜ່າເຜີຍຢູ່ ຕົ້ນນີ້. ຂໍຖາມອ້າຍໃຫຍ່ ໄມ້ຂາວໆນີ້ໄມ້ຫຍັງ? ໄມ້ເປື່ອຍຫວາ? ແມ່ນລະ. ໂອ້ ຢູ່ທາງໃນຄືກັນບໍ່? ຂາວໆນະ. ໂອ້ ມັນມີຄຸນຄ່າເນາະ ໄມ້ເປື່ອຍນີ້ ມັນຂາວໆເນາະ ມັນງາມເນາະ. ໂອ້ ມາທີ່ປີນີ້ ຕົ້ນນີ້ອາດຈະບໍ່ຕາຍເທື່ອເນາະ. ຕາຍຢູ່ແລ້ວເນາະ ຕັ້ງເອົາມາໂຊເລີຍເນາະ. ໄມ້ໄຮຫວາ? ໂອ້ ເພາະວ່າເພິ່ນເອົາມາພ້ອມກັບໄມ້ໄຮ. ໂຕ ສຸດຍອດ ເອົາເປັນຕົ້ນບັກໃຫຍ່ມາກໍບໍ່ຕາຍເວີຍ. ໂອ້ ຄັກເວີຍ. ນີ້ກຳລັງດອກຕາເວັນກຳລັງ. ນີ້ເປັນອາຄານຫ້ອງອາຫານ ຫ້ອງອັນນ່າ ຂາຍສິນຄ້າເນາະ ທາງດ້ານນັ້ນ. ຖືວ່າຢູ່ປີກຊ້າຍຂອງອາຄານຫໍພິພິທະພັນເນາະ. ຍັງຊິມີຫຍັງອີກຕໍ່ໄປທາງດ້ານໃນ ເຮົາກໍບໍ່ຮູ້ເນາະ ເພິ່ນກຳລັງສ້າງເນາະ. ແລ້ວກໍຢູ່ນີ້ກໍເປັນຫ້ອງອາຫານກາງແຈ້ງ ປະເພດຕຳ ເປັນບ່ອນກິນບ່ອນນັ່ງ. ທາງເທິງກໍຈະເປັນຫ້ອງອາຫານບໍນີ້ ແລ້ວກໍເປັນບ່ອນຂາຍຂອງທີ່ລະນຶກ ເສື້ອຜ້າໜ້າແພ ຄິດວ່າຄືຊິແມ່ນ. ນີ້ແມ່ນທີ່ເພິ່ນຂຽນວ່າຕະຫຼາດລາວ ເຊົ່າຊຸດລາວປະຍຸກ. ໂອ້ ໂອເຄ ໂອເຄ ອັນນີ້ຫ້ອງອາຫານ. ຮູ້ແລ້ວບັດນີ້ນະ ເຕັມແບບເລີຍ. ມີຮ້ານກາເຟ ຂາຍເຄື່ອງດື່ມ. ໂຊນໝ່ອງນີ້ກໍເປັນໂຊນໂຕະຍັກ. ປະຕິໂທ ໂຕະໃນນີ້ຍັກອີ່ຫຼີ ບໍ່ຫຼຸດ 5 ແມັດ ໂຕະເບີ 11. ປ້າ ໄມ້ນີ້ ມັນໃຫຍ່ແທ້ໃຫຍ່ວ່າ ໂຕ ບັກໃຫຍ່ເລີຍນະ. ນີ້ກໍປິ່ນໃສ່ນ້ຳເລີຍ. ໂອ້ ບັນຍາກາດດີຫຼາຍ ບ່ອນນັ່ງຫຼິ້ນ ນັ່ງຊົມ ນັ່ງພັກຜ່ອນ. ໂອ້ ໂຊນນັ້ນຊິເປັນໂຊນກຽມໃສ່ປີໃໝ່ນີ້ບໍ່ນີ້? ຄັກເລີຍເວີຍ ຕະຫຼາດລາວ ຂາຍຂອງທີ່ລະນຶກບໍ ຫຼືຈັ່ງໃດນັ້ນ? ຮະ ຄືວ່າເປັນສາລາ ປະຕິໂທ. ເອົາ ກຳລັງສ້າງ ກຳລັງສາ ຄັກຫຼາຍ. ມີໄມ້ເກົ່າກໍເອົາມາເຮັດເປັນຫ້ອງ. ຢູ່ໂຊນນັ້ນຊິເປັນຫຍັງກໍຊະ? ເປັນຕະຫຼາດເນາະ ເພິ່ນຊິເຮັດເປັນຫ້ອງຂາຍຫວາ? ໂດຍ ແມ່ນ. ໂອ້ ບັດເວລາເປີດຕະຫຼາດ ເອີ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຄັກໆໆໆ ສຸດຍອດ ສຸດຍອດ. ນີ້ປະຕູບານຍັກ ໂອ້ ຍັກອີ່ຫຼີ ບັກໃຫຍ່ເລີຍ ບານນີ້. ປ້າ ບານແກ້ວເຕັມ ປະຕິໂທ ໜ້າຈະໜ້າ 15 ບານນີ້ໃຫຍ່ອີ່ຫຼີ. ຖືວ່າປິ່ນຮ້ານອາຫານໃສ່ກັບໜອງນ້ຳຍັກເນາະ ມີແຕ່ຕໍໄມ້ຢູ່ນີ້ ຖືວ່າບໍ່ທຳມະດາ. ດອກຕາເວັນກໍກຳລັງອອກດອກ ພ້ອມທີ່ຈະເບັ່ງບານພາຍໃນທິດສອງທິດນີ້ ສຸດຍອດເລີຍ. ຈະມີຕົ້ນປາມເນາະ ປູກເລາະນີ້ ຕົ້ນໄມ້ ຕົ້ນນີ້ໜ້າຈະເປັນຕົ້ນດູ່ບໍ່ນີ້ ຫຼືວ່າໄມ້ຫຍັງນີ້ ບໍ່ແນ່ໃຈ. ກົກກາງຂອງກໍບໍ່ແມ່ນ ສົງໄສມີດູ່ ບັກໃຫຍ່ໆ ເປັນທາງຍ່າງ ໃຈຂະໜາດເນາະ ຈັ່ງຊີ້ນີ້ ເຮັດໄດ້ແບບນີ້ຖືວ່າໃຈຂະໜາດ ໃຈບໍ່ເຖິງ ຖືວ່າເຮັດບໍ່ໄດ້. ບໍ່ທຳມະດາ ໃຫຍ່ຍັກ. ເອົາ ອາກາດລົມພັດເຢັນດີໆ. ເອົາ ກະການທ່ຽວຊົມຫໍພິພິທະພັນຄັ້ງນີ້ກະສິ້ນສຸດໄປດ້ວຍດີ. ພາຊາວເມືອງຫຼວງພະບາງມາເລາະມາເບິ່ງ. ກ້ອງກໍຊິສັ່ນແດ່ ເພາະວ່າໃຊ້ມືຖື ຖ່າຍແບບອັນນະ ຈຳເປັນນະ ພໍໄດ້ເກັບພາບເກັບບັນທຶກໄປໃຫ້ພີ່ນ້ອງປ້ອງປາຍ ພີ່ນ້ອງຊາວໄບ້ໄຊກອງ ທີ່ຕິດຕາມການເດີນທາງເຮົາ ຫຼັງຈາກທີ່ຫ່າງຫາຍໄປຫຼາຍເດືອນ ບໍ່ໄດ້ມີໂອກາດໄດ້ອອກນອກບ້ານ. ຄິດວ່າຄົງຈະໄດ້ເຫັນກັນໃນໄວໆນີ້ ໃນການເດີນທາງຂອງໄບ້ໄຊກອງເນາະ ບໍ່ວ່າຈະຜ່ານທາງເຟສບຸກ ຫຼືວ່າຢູທູບ ກໍຕິດຕາມການເດີນທາງຕໍ່ໄປ ເພື່ອເກັບບັນທຶກໄວ້ໃຫ້ລູກຫຼານເບິ່ງ ແລ້ວກະເວລາຕອນເຖົ້າຕອນແກ່ກັບມາເບິ່ງອີກ ໃນເວລາອີກ 120 ປີເນາະ ວ່າທີ່ເຮົາເດີນທາງຜ່ານມານີ້ເປັນແນວໃດເນາະ. ກະຊິຂໍຈົບໄວ້ເທົ່ານີ້.